ນ້ອງເອີຍເນາະ. ເປີດຄລິບເປີດພາບມາ ມາພໍ້ກັນຄືເກົ່າພີ່ນ້ອງເອີຍເນາະ. ໂດຍພີ່ນ້ອງເອີຍ ກ່ອນໄປຮັບໄປຊົມຄລິບພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດພໍ່ແມ່ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນດບ້ານນາອີກແລ້ວພີ່ນ້ອງເອີຍເນາະ. ເຊັ່ນເກົ່າ ເຊັ່ນເຄີຍ ເຊັ່ນເກົ່າ ເຊັ່ນເດີມພີ່ນ້ອງເອີຍເນາະ. ເອົາ ກາບສະບາຍດີແມ່ໆ FC ໃຈບຸນທຸກໆທ່ານ ທາງ FC ຂອງອ້າຍຕຽງທອງເພິ່ນນຳເດີພີ່ນ້ອງເອີຍເນາະ. ໂດຍພີ່ນ້ອງເອີຍ ບ່າວເນດກະບໍ່ໄດ້ລົງຄລິບພີ່ນ້ອງເອີຍເນາະ ເພາະວ່າວານນີ້ເນາະ ວານຂອງມື້ຄືນນີ້ແຫຼະເນາະ ມື້ຄືນນີ້ກໍວ່າແມ່ນເນາະ ເພາະວ່າວັນນີ້ເລີກງານກະໄປຕໍ່ບັດພີ່ນ້ອງເອີຍເນາະ ກະເລີຍບໍ່ໄດ້ຖ່າຍຄລິບລົງພີ່ນ້ອງເອີຍ. ກະວັນນີ້ກະຫາກັນມາແຕ່ຕໍ່ບັດພີ່ນ້ອງເອີຍ ຮອດປະມານ 2 ທຸ່ມພີ່ນ້ອງເອີຍເນາະ. ອໍ ເມື່ອຍຫຼາຍພີ່ນ້ອງເອີຍ ເມື່ອຍແຮງ ກະເລີຍບໍ່ໄດ້ລົງຄລິບພີ່ນ້ອງເອີຍເນາະ. ກະໄປກະມັນໄກພີ່ນ້ອງເອີຍ ຢູ່ໜອງຄາຍພຸ້ນແຫຼະເນາະ ໄກແຮງພີ່ນ້ອງເອີຍ. ກະໄປກະລົດເສຍຂ້າງທາງພີ່ນ້ອງເອີຍ. ເຮົາແມ່ນສ້າງ ເຮົາແມ່ນສາດເວນກຳພີ່ນ້ອງເອີຍເນາະ. ທາງມື້ນີ້ກະເມື່ອຍພີ່ນ້ອງເອີຍ ໄປໄກເນາະ ເມື່ອຍນັ່ງລົດ ໄກແຮງພີ່ນ້ອງເອີຍ ພວກຕິດກັບຝັ່ງລາວເລີຍເນາະ ຢູ່ດ່ານໜອງຄາຍພີ່ນ້ອງເອີຍ. ທາງມື້ນີ້ກະເລີຍບໍ່ໄດ້ມາຖ່າຍຄລິບພີ່ນ້ອງເອີຍເນາະ. ຈັ່ງໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງ. ເອົາ ພີ່ນ້ອງເອີຍ ຮອດກັບ ມາແຕ່ຕໍ່ບັດກໍຮອດປະມານ 2 ທຸ່ມພີ່ນ້ອງເອີຍ. ເພື່ອອາບນ້ຳອາບຫຍັງແລ້ວກໍກິນເຂົ້າຫຍັງແລ້ວ ຕອນນີ້ກໍເວລາ 4 ທຸ່ມ 41 ນາທີພີ່ນ້ອງເອີຍເນາະ. ກະ ບ່າວເນດເລື່ອນໄປເຫັນຄລິບພີ່ນ້ອງເອີຍເນາະ ທາງອ້າຍຕຽງທອງເພິ່ນພີ່ນ້ອງເອີຍ ເພິ່ນຂ້າມມາຝັ່ງໄທ ແຕ່ວ່າບໍ່ຮູ້ວ່າເຫດການອີ່ຫຍັງພີ່ນ້ອງເອີຍເນາະ. ທາງບ່າວເນດໄດ້ເຫັນໃນຄລິບ ຄືວ່າອ້າຍຂອງອ້າຍບ່າວບຸນ ບ່າວຍາເພິ່ນພີ່ນ້ອງ ເພິ່ນໄດ້ເສຍຊີວິດຢູ່ຝັ່ງໄທວ່າຊັ້ນພີ່ນ້ອງເອີຍເນາະ. ວັນນັ້ນກະເຫັນແຕ່ໃນຄລິບ ເບິ່ງຢູ່ພີ່ນ້ອງເອີຍ ເບິ່ງໃນຄລິບຂອງອ້າຍເພິ່ນຢູ່ພີ່ນ້ອງເອີຍເນາະ. ກະ ອໍ ວ່າເປັນອີ່ຫຍັງພີ່ນ້ອງເອີຍ ເກີດເຫດການອີ່ຫຍັງ ບ່າວເນດກະບໍ່ຮູ້ພີ່ນ້ອງເອີຍເນາະ. ກະເບິ່ງແຕ່ໃນຄລິບຄ່າວໆເນາະ ເພາະວ່າບ່າວເນດໄດ້ເບິ່ງຄ່າວໆພີ່ນ້ອງເອີຍ ວ່າເກີດເຫດການອີ່ຫຍັງກໍບໍ່ຮູ້. ກະໄປເບິ່ງໄປຊົມໃນຄລິບຂອງອ້າຍເພິ່ນພີ່ນ້ອງເອີຍເນາະ ຂອງອ້າຍຕຽງທອງເພິ່ນພີ່ນ້ອງ ຄືວ່າພາທີມງານລົງມາຝັ່ງໄທພີ່ນ້ອງເອີຍເນາະ ວ່າເປັນເຫດການອີ່ຫຍັງພີ່ນ້ອງເອີຍ. ຄືວ່າອ້າຍ ພີ່ຊາຍຂອງອ້າຍບ່າວບຸນ ແລ້ວກໍອ້າຍບ່າວຍາວເພິ່ນໄດ້ເສຍຊີວິດພີ່ນ້ອງເອີຍເນາະ ແຕ່ບໍ່ຮູ້ວ່າເກີດເຫດການອີ່ຫຍັງ ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ໂອ້ ໜ້າສົງສານ ພີ່ນ້ອງເອີຍເນາະ. ທາງມື້ນີ້ໄດ້ເຫັນແລ້ວກະຊຶມເສົ້າແທນທີມງານຂອງອ້າຍເພິ່ນ ພີ່ນ້ອງເອີຍ ທາງຊຶມເສົ້າແທນທາງອ້າຍບ່າວບຸນ ບ່າວຍາວເພິ່ນ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍ ກະຈັ່ງໃດກະຂໍສະແດງຄວາມເສຍໃຈນຳທີມງານຂອງອ້າຍເພິ່ນເດີເນາະ. ວັນນີ້ກະໄດ້ເບິ່ງແລ້ວກະສະຫຼົດໃຈແທນ ພີ່ນ້ອງເອີຍເນາະ, ໄດ້ເບິ່ງແລ້ວກະນ້ຳຕາຢາກຊຶມແທນ ພີ່ນ້ອງເອີຍເນາະ ເມື່ອເຫັນເຫດການແບບນີ້ ພີ່ນ້ອງເອີຍເນາະ. ທາງວັນນີ້ໄດ້ເບິ່ງແລ້ວກະ ໂອ້ ກະໄດ້ເບິ່ງແລ້ວກະນ້ຳຕາຢາກໄຫຼນຳ ພີ່ນ້ອງເອີຍເນາະ. ທາງມື້ນີ້ກະເລີຍ ຊ່າງເປັນເດ້ ພີ່ນ້ອງເອີຍເນາະ. ອັນນີ້ກະເສົ້າສະຫຼົດໃຈແທນອ້າຍເພິ່ນ ພີ່ນ້ອງເອີຍ. ຈັ່ງໃດກະຂໍໃຫ້ອ້າຍຂອງອ້າຍບ່າວບຸນ ບ່າວຍາວນີ້ໄປຂຶ້ນສະຫວັນຊັ້ນຟ້າເດີເນາະ, ໄປພົບເຈີພົບພູມທີ່ດີເນາະ, ໃຫ້ໄປເກີດເປັນເທວະດົນເທວະດາພຸ້ນແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກະຂໍສະແດງຄວາມເສຍໃຈກັບທີມງານຂອງອ້າຍບ່າວຕຽງເພິ່ນ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍ ກ່ອນອື່ນເນາະ ຈັ່ງໃດກະກ່ອນໄປຮັບໄປຊົມຄລິບ ທາງຄລິບຂອງອ້າຍຕຽງທອງເພິ່ນ ພີ່ນ້ອງເອີຍ ກະຝາກແມ່ໆ FC ທຸກໆທ່ານເນາະ ເຂົ້າມາຕິດຕາມ ແລະ ຮັບຊົມ ແລ້ວກະເປັນກຳລັງໃຈໃຫ້ບ່າວແນນແດ່ເດີ ພີ່ນ້ອງເອີຍເນາະ. ກະຝາກກົດໄລ້ກົດແຊ ຊ່ອຍເບິ່ງຄລິບເພື່ອບໍ່ກົດຂ້າມໂຄສະນາ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງເອີຍ ຈັ່ງໃດກະດຽວໄປເບິ່ງໄປຊົມຄລິບນຳກັນ ພີ່ນ້ອງເອີຍ ວ່າເຫດການເປັນເພາະອີຫຍັງ ພີ່ນ້ອງເອີຍເນາະ. ທາງມື້ນີ້ໄດ້ເຫັນແລ້ວກະສະຫຼົດໃຈແທນທາງທີມງານຂອງອ້າຍເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ໄດ້ເບິ່ງແລ້ວກະຊຶມເສົ້າແທນ ພີ່ນ້ອງເອີຍເນາະ. ຈັ່ງໃດກະຂໍສະແດງຄວາມເສຍໃຈນຳ ພີ່ນ້ອງເອີຍເນາະ. ກະຂໍໃຫ້ເພິ່ນໄປເກີດຢູ່ສະຫວັນຊັ້ນຟ້າ ພີ່ນ້ອງເອີຍ. ກະຂໍໃຫ້ອ້າຍເພິ່ນໄປດີເນາະ. ພີ່ນ້ອງ ໄປເບິ່ງໄປຊົມຄລິບໃນຄລິບຂອງອ້າຍຕຽງທອງເພິ່ນເລີຍ ພີ່ນ້ອງເອີຍ ວ່າເຫດການມັນເກີດຈັ່ງໃດ ເປັນຈັ່ງໃດ ພີ່ນ້ອງເອີຍ. ຈັ່ງດຽວໄປເບິ່ງໄປຊົມລາຍລະອຽດນຳກັນ ພີ່ນ້ອງເອີຍ. ກ່ອນອື່ນ ກ່ອນໄປຮັບໄປຊົມຄລິບ ອັນນີ້ກະຂໍອະນຸຍາດທາງອ້າຍເພິ່ນເດີເນາະ ທີ່ໄດ້ເອົາຄລິບມາເຜີຍແຜ່ ມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງເອີຍ ຈັ່ງໃດກະຢ່າພາດຣາມາກັນ ພີ່ນ້ອງເອີຍ ເພາະວ່າມະນຸດບໍ່ມີເຈດຕະນາໃດໆທີ່ຊິຊັງຜູ້ໃດ ພີ່ນ້ອງເອີຍເນາະ. ມີແຕ່ເບິ່ງຄລິບເບິ່ງຫຍັງແລ້ວກະສະຫຼົດເສົ້າເສຍໃຈນຳ ພີ່ນ້ອງເອີຍ ທາງທີມງານຂອງອ້າຍເພິ່ນ ວັນນີ້ໄດ້ເຫັນແລ້ວ ເພາະວ່າວັນນີ້ນີ້ກະເປັນ FC ຂອງອ້າຍເພິ່ນຫຼາຍໆຄົນແຫຼະ ພີ່ນ້ອງເອີຍ ທີ່ເປັນທີມງານຂອງອ້າຍບ່າວຕຽງ ພີ່ນ້ອງ ເພາະວ່າວັນນີ້ໄດ້ກົດຕິດຕາມທຸກໆຄົນ ພີ່ນ້ອງເອີຍເນາະ. ຜູ້ທີ່ວ່າເປັນສາຍບຸນ ຫຼືວ່າເປັນທີມງານຂອງອ້າຍບ່າວຕຽງ ພີ່ນ້ອງເອີຍເນາະ. ຈັ່ງໃດກະຂໍສະແດງຄວາມເສຍໃຈນຳເພິ່ນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກະໄປເບິ່ງໄປຊົມຄລິບນຳກັນເລີຍ ພີ່ນ້ອງເອີຍ ວ່າມັນເປັນອີຫຍັງ ພີ່ນ້ອງເອີຍ ເປັນເລື່ອງລາວມັນເປັນຈັ່ງໃດ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມາຖ່າຍໃຫ້ເບິ່ງ ພີ່ນ້ອງເອີຍ ກະບໍ່ມີຄົນອະທິບາຍໃຫ້ຟັງຊ້ຳວ່າເປັນແນວໃດຈັ່ງໃດ. ເຈົ້າ ພີ່ນ້ອງເອີຍ ນີ້ເປັນບ່ອນຈຸດເກີດເຫດ ພີ່ນ້ອງເອີຍເນາະ. ຂໍໂທດຂໍອະໄພພີ່ນ້ອງເອີຍ ກ້ອງຂຶ້ນອີກຈັກໜ້ອຍ. ໄປພີ່ນ້ອງເອີຍເນາະ ໄປຖາມອ້າຍ ລປພ ລາວພີ່ນ້ອງເນາະ. ໂທ້ ຈັກຕົວໃດເນາະ ຕົວນີ້ບໍ່ອ້າຍ ມັນລົ້ມລົງ. ໂອ້ ໜ້າຈະແຜ່ນດຽວ. ໄປເຈາະພື້ນມັນເນາະ. ຄັບ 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 ສະຫວັດດີເດີ ສະຫວັດດີຄັບຜົມ. ຢ່າໄປຖ່າຍໝູ່ບ້ານເພິ່ນເດີ. ໄດ້ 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 ເອົາແຕ່ຈຸດເກີດເຫດເນາະ. ອັນ ຂໍໂທດເດີ ອ້າຍໄດ້ເຫັນເຫດການຢູ່ບໍ່? ນັ່ງທຳງານຢູ່ນີ້ ເພາະວ່າໄດ້ ກໍຮູ້ແຕ່ເຊົ້າແລ້ວ ເພິ່ນສະກັດ ຈັບໄວ້ແລ້ວ ຝົນຕົກແລ້ວກໍເຫຼືອແຕ່ມັນເຄຍ ແມ່ນບໍ່? ມັນເຄຍງານນີ້ ມື້ເຊົ້ານີ້ເຄຍງານເຂົ້າໄປນະ ເຄຍ ສູງກວ່າຖະໜົນ. ອໍ ເພາະວ່າອັນນັ້ນກໍແປະໄວ້ຊື່ໆ ບໍ່ອາດຄິດວ່າມັນຊິລົງ ມັນບໍ່ມີໝ່ອງຍຶດໄວ້ເນາະ. ບໍ່ມີໝ່ອງຍຶດໄວ້ຈັ່ງຊີ້. ໂອ້ ຍັງອາດຈະບໍ່ໄດ້ເຫັນດອກ ບໍ່ໄດ້ແນມນະ. ອໍ ອີກທີກັນໄດ້ຍິນແຕ່ສຽງ ໂອ້ ບຶ້ມ ບຶ້ມລົງມາກໍ ເອົ້າ ແມ່ນຄັບ ແລ່ນ ແລ່ນມາເລີຍ ແລ່ນມາຍົກ ຍົກບໍ່ຂຶ້ນ ນີ້ ນີ້ເລືອດຄັບ ຄືມັນລົ້ມຮຽບຮ້ອຍແລ້ວເນາະ. ຫົວແກຢູ່ນີ້ ຫົວແກຢູ່ນີ້ ໂອ້ ຫົວແກຢູ່ນີ້ ຫົວຢູ່ນີ້ເລີຍ. ມີໂອກາດຊິໄດ້ຮ້ອງໄດ້ຫຍັງເລີຍ ເພາະວ່າຄືດັບຢູ່ນີ້ເລີຍ. ແມ່ນ ວ່າແທ່ງປູນນະ ມັນໜັກເນາະ. ຫົວ ເລີຍຫົວ ເລີຍຫົວມັນປະມານນີ້ ທັບເລີຍຫົວ ແລ້ວກໍຍຸບ ເລືອດປາກ ແລ້ວກໍບໍ່ມີສິດຮ້ອງຈັກແອດເລີຍ ເວົ້າງ່າຍໆ. ສະຫວັດດີຄັບອ້າຍ ສະຫວັດດີຄັບ ສະຫວັດດີຄັບ. ຮ້ອງຈັກແອດເລີຍ ຄົນບ້ານດຽວກັນ. ໂອ້ ເປັນຈັ່ງໃດ? ທັບຫຼັງ ເຮົາທຳໃຈບໍ່ໄດ້ເນາະ. ໂອ້ ໝົດແຜ່ນນີ້ເລີຍເນາະ. ແມ່ນ ໝົດແຜ່ນເລີຍຄັບ ທັບລົງບໍ່ເຫັນຄົນເລີຍ. ເຈົ້າເຫັນບໍ່? ເຫັນເຫດການບໍ່? ເປັນຄັບ ເປັນທີສອງ. ເອີ ຍັງບໍ່ຮອດ 5 ນາທີຊ້ຳ ພໍດີນັ້ນເລີຍ. ຜູ້ດຽວບໍ່ເນາະເຈົ້າ? ລົດເຈົ້າເຮັດຜູ້ດຽວບໍ່? ເຮັດງານຜູ້ດຽວ? ສອງຄົນ. ເຂົາເຈົ້າມີປະມານ 10 ກວ່າຄົນນະ ແຕ່ວ່າແບ່ງຄົນກັນ. ເອີ ແຕ່ວ່າຍັງເຮັດຢູ່ສອງຄົນ. ເຈົ້າ ເພິ່ນ ເຈົ້າ ເອີ ເຈາະອອກແລ້ວຂະຫຍາຍຖະໜົນຕິ. ມັນບໍ່ທັນລະວັງນະ ບໍ່ແລ້ວກະເນາະ. ເຈາະແຕ່ໝໍ້ໝົດແລ້ວ. ເອີ ຈັງຫວະລາວເຮັດແບບວ່າຫັນຫຼັງໃສ່ບໍ່ຈັກເນາະ. ມັນບໍ່ທັນ. ເອີ ຕັ້ງໄວ້ຊື່ໆເນາະ. ຕັ້ງໄວ້ຊື່ໆ. ໂອ້ ອັນນີ້ຄືກັບໄປເລີຍເນາະ. ເປັນກຳແພງພີ່ນ້ອງເອີຍ ແລ້ວເພິ່ນໄປຂຸດ ຫຼືວ່າເຈາະຂະຫຍາຍອອກໃຫ້ທາງມັນກວ້າງພີ່ນ້ອງເອີຍເນາະ. ແລ້ວບາດນີ້ປູນທີ່ມັນເປັນແຜ່ນລົ້ມທັບເພິ່ນພີ່ນ້ອງ ແລ້ວເຮັດໃຫ້ທາງອ້າຍຂອງອ້າຍບ່າວບຸນ ບ່າວຍາວເພິ່ນເສຍຊີວິດພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ເປັນອັນຕົກແຕ່ງຕິດໄວ້ຊື່ໆເດ້ ຕັ້ງໄວ້ຊື່. ເອີ ເຈົ້າຂຶ້ນນີ້ກິນເຂົ້າກິນນ້ຳນຳກັນຢູ່ ບໍ່? ຂ້ອຍກຳລັງ ໂອ້ຍ ນີ້ປະມານນີ້ແຫຼະ ພຸ້ນນະ ນອກນັ້ນມີເຫຼັກຍຶດສະເພາະວາງຢູ່ເນາະ. ເປັນແຜງໃຫຍ່ນີ້ເດ້ ແຜງບັກໃຫຍ່ເດ້ ມັນກໍບໍ່ເຫຼືອແລ້ວ ພີ່ນ້ອງເອີຍເນາະ. ວາງ ໜັກ ແຕ່ໂດດອອກບໍ່ທັນ. ຕົວໃຫຍ່ມັນຕ່າງກັນ ແມ່ນເຄື່ອງເຢັດ ໃຫຍ່ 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 ໂອ້ ມັນໃກ້ໂຕລາວຢູ່ບໍ່ ເຄື່ອງເຢັດ? ໃກ້ຕົວນະ ໜັກ ວ່າຖ້າມັນໃຫຍ່ແຮງ ມັນອາດຈະຮອງໄວ້ກໍຍັງຊິໄຄຢູ່ ເຫັນແລ້ວຕອນມັນເຈາະ ນ້ຳມັນອອກ ມັນຊິຢູ່ ມັນສຸດບາດດຽວເນາະ. ແມ່ນ ທີແລກເຂົາເຈົ້າເຮັດກັນຫຼາຍຄົນຢູ່ ແຕ່ມັນກໍຈະຕ້ອງແບ່ງໂຊນກັນ ແບ່ງໂຊນກັນເຮັດ ເພາະໝູ່ບ້ານມັນໃຫຍ່ ແບ່ງໂຊນ. ໂອ້ຍ ພີ່ນ້ອງ ອັນນີ້ຄືເວົ້າງ່າຍຄືເພິ່ນຊິເອົາອອກເບິດເລີຍນີ້ເນາະ. ບໍ່ຮູ້ວ່າເພິ່ນຊິເອົາອອກເບິດໃສ. ເບິດເລີຍນີ້ເນາະ. ບໍ່ຮູ້ວ່າເພິ່ນຊິເອົາອອກເບິດໃສ. ອໍ ເພິ່ນຊິຂະຫຍາຍຖະໜົນເນາະ. ໂອ້ ເຈົ້ານະຄົນຢູ່ໃສ? ຢູ່ບ້ານເຮົານີ້? ຂ້ອຍຢູ່ສະຫວັນນະເຂດ. ຢູ່ສະຫວັນນະເຂດນະ ກໍຢູ່ບ້ານເຮົານີ້ ສະຫວັນນະເຂດ ຢູ່ບ້ານໃດ? ຂ້ອຍຢູ່ບ້ານດົງ. ຮະ? ດົງໜອງໄມ້. ແມ່ນ. ເຈົ້າຢູ່ບ້ານຫຍັງ? ໃກ້ເຊໂນນັ້ນເດ້. ເຊໂນ. ບ້ານໂຄກ ບ້ານໂຄກ. ບ້ານໂຄກໃຫຍ່. ໂຄກໃຫຍ່ ໂຄກໃຫຍ່. ເຈົ້ານະເປັນ ລປພ. ແມ່ນ. ແລ້ວລະ ອັນນັ້ນກໍເປັນສ່ຽວໝູ່ກັນ. ແມ່ນ ເປັນໝູ່ກັນ ກໍໃກ້ກັນ ເວລາເຈົ້ານັ່ງ ກິນສຸກກິນດິບນຳກັນນະເນາະ. ແມ່ນ. ຕາຍ ທ່ຽງຄືນຍັງບໍ່ນອນນະມື້ນະ. ຍັງ ເຂົາເຈົ້າກິນສົ້ມຕຳກິນຫຍັງກັນ ຄືຫຼັບໜັກເລີຍເນາະ. ກໍທີແລກຍັງບໍ່ຟື້ນແຫຼະ. ມັນໜັກປານນີ້ມັນກໍເນາະ. ຄືລົ້ມລົງໄປນີ້ຄືບໍ່ໄດ້ຟື້ນເລີຍ. ນິ່ງເລີຍ. ຕົວລະຈຶ່ງງໍ. ອັນນີ້ຫັກເນາະ. ແມ່ນ ຕົວຈຶ່ງງໍ ມາ ເອົາເສື້ອມາ ເຮັດໃຫ້ລາວຟື້ນ ເຮັດໃຫ້ລາວຟື້ນ ເຮົາຕູ້ຂຽວ ຂຽວຂອງເຮົາເພິ່ນເນາະ ໃຫ້ລົດພະຍາບານມາປະມານ 20 ກວ່ານາທີ. ກູ້ໄພບໍ່ມາ ຫຼືລົດພະຍາບານ? ພະຍາບານເລີຍ. ພະຍາບານມາຂອງເກົ່າອິນເຕີ. ແຕ່ວ່າອັນຕອນຖ້າອັນລົດພະຍາບານມານີ້ ອັນນີ້ເອົາອອກແລ້ວບໍ່ ຫຼືວ່າຍັງ? ມັນລົ້ມ ເຂົາເຈົ້າກໍຕັດແລ້ວ ຕັດ ເອົາອອກຮຽບຮ້ອຍແລ້ວ. ນີ້ເພື່ອນລາວ ໝູ່ລາວ ຜູ້ເຫັນເຫດການ ກໍຢູ່ນຳກັນເນາະ. ຢູ່ໃນສາຍຜະລິດ. ຕອນນີ້ຕອນລົດໂຮງບານມາບໍ່? ລົດໂຮງບານມາ. ຄືເຮົາທັນສະໄໝ ທາງປະກອບເກົ່າອິນເຕີ. ທັນສະໄໝ ແຕ່ວ່າຍັງໃຊ້ບໍ່ໄດ້ ຄົນເຮົານັ້ນແຫຼະເນາະ. ຂໍອະນຸຍາດໄປແລ້ວນະ ຄືວ່າອັນນີ້ນະ. ໂອ້ ສະແດງວ່າມັນຍຸບໄປບໍ່ໄດ້. ແຕ່ເຂົາບໍ່ໄດ້ຖ່າຍໃກ້ໆ ເຂົາບໍ່ກ້າຖ່າຍ ແບບມີແຕ່ສົ່ງແລ້ວອຸ້ມ ໄດ້ສົ່ງອຸ້ມ. ແຕ່ເຂົາບໍ່ກ້າຖ່າຍໃກ້ໆ. ນີ້ເຄື່ອງເຮົາ ເຄື່ອງເຮົາປັ້ມ ຄືຕອນນີ້ແຫຼະ ອັນຕອນໄປເຫັນຕອນປ້ຳຫົວໃຈ. ເຂົາຈະປ້ຳຫົວໃຈປະມານເຄິ່ງຊົ່ວໂມງນະ ເຂົາເຈົ້າປ້ຳຕັ້ງແຕ່ 4 ໂມງ 1 ນາທີ ຈົນຮອດໄດ້ 4 ໂມງ 28 ນາທີ. ປະກາດ ໂດຍເວລານີ້ເສຍຊີວິດ. ໂອ້ ນີ້ໄດ້ສົ່ງ ໂອ້ໂຫ. ອີກຄົນໜຶ່ງ ເມຍລາວຄົນນີ້ກໍມາຄືກັນ ເພິ່ນກໍມາຄືກັນ ຢູ່ມະຫາໄຊ. ດູແລ້ວເປັນເນາະ. ໂອ້ ຕົວນີ້ ມັນຍຸບ ມັນຟາດເລີຍ ແບບຟາດຫົວໄດ້ນະເນາະ ແບບນີ້ເນາະ. ຄົນໜັກ ຄົນໜັກເຮົານີ້ນະ ແປດເກົ້າຄົນຍັງບໍ່ຂຶ້ນ ເກົ້າຄົນຍັງຍົກບໍ່ຂຶ້ນ. ແມ່ນ ລົງຮອດປິດນີ້ ແລ້ວກໍຈະເອົາເຄື່ອງຕັດເຫຼັກ ເຮັດຈັ່ງໃດຊິຍົກອອກບາດນີ້? ເອົາເຄື່ອງຕັດເຫຼັກມາຕັດ ຕັດເປັນແຜ່ນ. ເວົ້າງ່າຍ ລະຫວ່າງເຮົາຊິຕັດເຫຼັກອອກຈາກ ມັນກໍບໍ່ງ່າຍ ບໍ່ງ່າຍ. ໃນແຜງນີ້ນະ ມັນມີເຫຼັກຢູ່ບໍ່? ມີ ມີເບິດເລີຍແຜງນີ້ ເປັນປູນຕັນເລີຍ. ມັນຕ້ອງໃຊ້ແບບ ແຕ່ໝູ່ເບິດແຜງນີ້ ມັນຕ້ອງໃຊ້ລົດເຄນພຸ້ນເນາະ ຍົກຂຶ້ນນີ້ ຕ້ອງເອົາມາດັນກ່ອນ. ແມ່ນ ລະດັບ ລະດັບແມັກໂຄ ຫຼືວ່າເຄນ ຈຶ່ງ ເວລາເຂົາຕັ້ງນີ້ຈຶ່ງດຶງຂຶ້ນມາໄດ້ ມັນໜັກຕົວນີ້ດອກ. ຕົວນັ້ນ ມັນບໍ່ແມ່ນໂຕກຳແພງເນາະ ມັນເປັນໂຕຕົກແຕ່ງ. ແມ່ນ ເປັນເສົາແຕ່ງ ແລ້ວເພິ່ນຕັ້ງໃສ່ຕ່າງຫາກເນາະ. ຈະມີໄຟ ໄຟເວລາມັນຂຶ້ນ ເປັນສີເຫຼືອງ ແລ້ວແບບທີ່ນ້ອງໃສ່. ໂອ້ຍ ເນາະ ເຈົ້າເດີນທາງຈາກມື້ໃດ? ມາຮອດເມື່ອຄືນນີ້ ແຕ່ວ່ານອນພັກຢູ່ລັງສິດ. ເຈົ້າເປັນນ້ອງ ນ້ອງຊາຍ. ແຕ່ວ່າເຮົານະເປັນໝູ່ພາມາ ນີ້ກໍເປັນນ້ອງຊາຍສອງຄົນນີ້. ພີ່ນ້ອງເອີຍເນາະ ກະເປັນເລື່ອງທີ່ເສົ້າສະຫຼົດໃຈພີ່ນ້ອງເອີຍ ຖ້າແມ່ນໄດ້ເບິ່ງກະຊຶບເສົ້າແທນທີມງານຂອງອ້າຍເພິ່ນພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ເພິ່ນວ່າເນາະ ຮູ້ມື້ເກີດແຕ່ບໍ່ຮູ້ມື້ຕາຍ ພີ່ນ້ອງເອີຍ. ນີ້ແຫຼະຄົນເຮົາພີ່ນ້ອງເອີຍເນາະ. ກໍຄືພີ່ນ້ອງເອີຍ ກໍຄົນລາວເຮົາຫຼາຍໆຄົນຫັ້ນແຫຼະພີ່ນ້ອງເອີຍ ທີ່ມາສູ້ວຽກສູ້ງານຢູ່ຝັ່ງໄທນີ້ແຫຼະພີ່ນ້ອງເອີຍ ເພື່ອຫາເງິນສ້າງຄອບສ້າງຄົວ ວ່າຊັ້ນຊະພີ່ນ້ອງເອີຍເນາະ. ແຕ່ພໍບັດນີ້ ເກີດອຸບັດຕິເຫດແບບນີ້ພີ່ນ້ອງເອີຍເນາະ. ກໍເສຍໃຈນຳທັງອ້າຍບ່າວບຸນ ແລ້ວກະບ່າວຍາວເພິ່ນເດີເນາະ ຖ້າເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ພີ່ນ້ອງເອີຍເນາະ. ເອົາ ເພິ່ນກໍຝາກເຖິງເພິ່ນນຳພີ່ນ້ອງເອີຍ ກະຂໍສະແດງຄວາມເສຍໃຈນຳຫຼາຍໆ ພີ່ນ້ອງເອີຍເນາະ. ອັນນີ້ໄດ້ເບິ່ງແລ້ວກະ ໂອ້ ເສົ້າສະຫຼົດໃຈແທນພີ່ນ້ອງເອີຍ. ກະຂໍໃຫ້ອ້າຍຜູ້ເພິ່ນຜູ້ເສຍຊີວິດໄປຂຶ້ນສະຫວັນຊັ້ນຟ້າພີ່ນ້ອງເອີຍເນາະ ໄປສູ່ພົບພູມທີ່ດີເນາະ. ກະບັດນີ້ກະໄດ້ເບິ່ງແລ້ວກະ ບໍ່ຈັກແນວຊິວ່າພີ່ນ້ອງເອີຍເນາະ ເມື່ອໄດ້ເຫັນຄລິບແລ້ວ ນ້ຳຕາຊິໄຫຼນຳພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ກະຊິມີປະມານນີ້ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວເນີດກະຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເອີຍເນາະ. ຊິຫາຫຼັບຫານອນກ່ອນພີ່ນ້ອງເອີຍເນາະ ໄວ້ພົບພໍ້ກັນຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ ບ່າວເນີດກະຂໍຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມ ເຂົ້າມາເປັນກຳລັງໃຈໃຫ້ບ່າວເນີດເບິ່ງຄລິບ ຊ່ອຍເບິ່ງຄລິບເພື່ອບໍ່ກົດຂ້າມໂຄສະນາພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຄົນເຮົາເນາະ ຮູ້ແຕ່ມື້ເກີດ ແຕ່ບໍ່ຮູ້ມື້ຕາຍພີ່ນ້ອງເອີຍ. ບໍ່ວ່າຊິຢູ່ໃສກໍຕາມພີ່ນ້ອງເອີຍເນາະ ຄົນເຮົາບໍ່ມີໃຜຊິບໍ່ຢາກໃຫ້ມັນເກີດພີ່ນ້ອງ ແຕ່ມັນເກີດມາແລ້ວພີ່ນ້ອງເອີຍ ເຮັດຈັ່ງໃດ ກະມີແຕ່ທຳໃຈພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ຳລັບຄລິບນີ້ ມື້ນັ້ນກະຂໍຕົວລາໄປກ່ອນ ພີ່ນ້ອງເອີຍ. ໄວ້ພົບເຈີກັນຄລິບໜ້າ. ສຳລັບຄລິບນີ້ ມື້ນັ້ນກ່າວຄຳວ່າ ສະບາຍດີ ສະບາຍດີ ພີ່ນ້ອງກັນເບິດທຸກຜູ້ທຸກຄົນ ພີ່ນ້ອງເອີຍ. ຢູ່ດີມີແຮງເບິດທຸກຜູ້ທຸກຄົນ ພີ່ນ້ອງເອີຍ. ພົບພໍ້ກັນຄລິບຕໍ່ໄປ ພີ່ນ້ອງເອີຍເນາະ.